ຄລິບນີ້ກໍຊິມາຝາກເຖິງຜູ້ທີ່ມີຄວາມສົນໃຈຢາກມາເຮັດວຽກຕາມລະດູການໄລຍະ 5 ເຖິງ 8 ເດືອນຢູ່ປະເທດເກົາຫຼີ ແຕ່ຍັງບໍ່ທັນຮູ້ວ່າ ຂັ້ນຕອນສະໝັກ ເຮົາຊິໄປສະໝັກຢູ່ໃສ ແລ້ວເຮົາຕ້ອງມີອີ່ຫຍັງແດ່ ເຮັດຫຍັງແດ່ຫັ້ນນະ. ແລ້ວຄລິບນີ້ມີຄຳຕອບ ແລ້ວຂ້ອຍຊິມາເລົ່າສູ່ຟັງ. ໜຶ່ງກໍຄື ເຮົາຕ້ອງເຊັກສະຖານະເຮົາວ່າເຮົາຕົງກັບເງື່ອນໄຂຂອງກະຊວງແຮງງານເຂົາກຳນົດຫຼືບໍ່. ເຊິ່ງເງື່ອນໄຂເຂົາກໍມີຢູ່ປະມານເປັນແປດເກົ້າຂໍ້ 10 ຂໍ້ພຸ້ນແຫຼະ ແລ້ວຂ້ອຍຊິໂພສລົງຢູ່ໃນຄອມເມັນໃຕ້ຄລິບ ແລ້ວໃຫ້ໄປອ່ານເບິ່ງເອົາວ່າມັນມີຫຍັງ ວ່າເຮົາຕົງກັບຫັ້ນບໍ່ຫຼືບໍ່. ແລ້ວກໍສິ່ງທີ່ເຮົາຕ້ອງມີ ທີ່ເຮົາຕ້ອງກຽມຫຼັກໆ ກ່ອນເຮົາຊິໄປສະໝັກ ກໍຄືຕ້ອງມີພາສະປອດ ແລ້ວກໍສຳມະໂນຄົວ ແລ້ວກໍໃບຕາດິນຂອບທອງ ຂັ້ນຕ່ຳກໍປະມານ 400 ຕາແມັດຂຶ້ນເມືອ ຈັ່ງຢູ່ໃນເງື່ອນໄຂຂອງເຂົາ. ບັດເຮົາຊິໄປສະໝັກຢູ່ໃສບາດນີ້? ເຮົາໄປສະໝັກຢູ່ຫ້ອງການແຮງງານ ສະຫວັດດີການສັງຄົມເມືອງ. ສຳມະໂນຄົວຕົວເລກເຮົາຫັ້ນນະ ມັນຂຶ້ນກັບເມືອງ ເມືອງຫຍັງ ເຮົາກໍໄປສະໝັກຢູ່ເມືອງອັນນັ້ນ. ຍົກຕົວຢ່າງຄືຂ້ອຍນີ້ເປັນຄົນບ້ານຕາແຫ່ ເມືອງມູນລະປະໂມກນີ້ ແຂວງຈຳປາສັກ. ຂ້ອຍກໍໄປສະໝັກຢູ່ຫ້ອງການແຮງງານເມືອງມູນລະປະໂມກ. ຫຼັງຈາກເຮົາສະໝັກຢູ່ຫັ້ນແລ້ວປຶບນີ້ ເພິ່ນກໍຊິເອົາຂໍ້ມູນເຮົາໄວ້ ແລ້ວເພິ່ນກໍຊິດຳເນີນການຕາມລະບຽບການຂອງເພິ່ນ. ຫຼັງຈາກນັ້ນເຮົາກໍຕ້ອງລໍຖ້າທາງບໍລິສັດເຂົາຊິຕິດຕໍ່ມາ ຫຼືວ່າເຮົາຕິດຕາມໃນແຟນເພຈຂອງບໍລິສັດຈັດຫາງານ ເຂົາກໍຊິແຈ້ງລົງ ຫຼືເຂົາຊິຕິດຕໍ່ມາ ນັດວັນເວລາສະຖານທີ່ ເພື່ອໄປສຳພາດ. ຫຼັງຈາກເຮົາສຳພາດແລ້ວກໍ ຄັນເຮົາສຳພາດຜ່ານ ມັນກໍຕ້ອງມີຂັ້ນຕອນໃນການປະກອບເອກະສານຢູ່ຫັ້ນແຫຼະ. ເອກະສານມັນຈະມີລາຍລະອຽດ ໃນບໍລິສັດເຂົາຫັ້ນຈະໃຫ້ລາຍລະອຽດເຮົາອີກເທື່ອໜຶ່ງ ເຮົາກໍຕ້ອງໄປຕາມຂັ້ນຕອນຂອງເຂົາ. ຫຼັງຈາກທີ່ເຮົາປະກອບເອກະສານຮຽບຮ້ອຍແລ້ວປຶບ ເຮົາກໍມີຕັ້ງແຕ່ລໍຖ້າທາງບໍລິສັດເຂົາແຈ້ງມານັດວັນເວລາ ແລະ ສະຖານທີ່ກວດສຸຂະພາບ. ຫຼັງຈາກເຮົາກວດສຸຂະພາບຜ່ານແລ້ວປຶບ ກໍຄືເຮົາມີຕັ້ງແຕ່ ໜ້າທີ່ເຮົາກໍຄືມີແຕ່ລໍຢ່າງດຽວບາດນີ້ ລໍເຂົາເຊີນເຂົ້າກຸ່ມ ແລ້ວເຂົາກໍຊິແຈ້ງວັນທີເດີນທາງໃນກຸ່ມວ່າເຮົາຖືກເລືອກ ແລ້ວກໍຊິໄປເດີນທາງມື້ວັນທີເດືອນປີໃດ ເຂົາກໍຈະແຈ້ງ ເຮົາກໍມີຕັ້ງແຕ່ລໍຖ້າ. ກະປະມານນີ້ ຂັ້ນຕອນກະສາມສີ່ຂັ້ນຕອນ. ຄັນຊິເວົ້າແລ້ວກໍສະຫຼຸບແລ້ວກໍມີ ໜຶ່ງ ກໍຄືສະໝັກຢູ່ຫ້ອງການແຮງງານເມືອງ, ສອງ ນັດສຳພາດ, ສາມ ກວດກາສຸຂະພາບ. ຄັນກວດສຸຂະພາບຜ່ານກໍມີແຕ່ລໍຖ້າໄປ. ແຕ່ວ່າຊ້າຫຼືໄວ ຕອນນັ້ນກໍຂຶ້ນ ຊ້າຫຼືໄວ ຂຶ້ນກັບກໍລະນີນາຍຈ້າງເລືອກ. ຖ້ານາຍຈ້າງເລືອກຖືກຊື່ເຮົາໄວ ເຮົາກໍໄດ້ໄປໄວ. ສະນັ້ນແຫຼະ ແຕ່ລະຄົນແລ່ນພ້ອມກັນ ສະໝັກພ້ອມກັນ ແຕ່ວ່າໄປຄົນລະຖ້ຽວ. ແຕ່ວ່າສ່ວນຫຼາຍກໍໄດ້ໄປເບິດທຸກຄົນຫັ້ນແຫຼະ ແຕ່ວ່າມັນຫາກຊິດົນແດ່ ກະອົດໃຈລໍ. ກະຄັນວ່າເຮົາຢາກໄປ ເຮົາກໍມີຄວາມຕັ້ງໃຈວ່າເຮົາຊິໄປ ເຮົາກໍຕ້ອງຖ້າ ຖ້າຈົນວ່າມັນໄດ້ໄປ. ຜູ້ໃດທີ່ສົນໃຈແລ້ວຍັງບໍ່ທັນເຂົ້າໃຈຫັ້ນນະ ສາມາດຄອມເມັນຢູ່ໃຕ້ຄລິບນີ້ໄດ້ ແລ້ວຊິນຳໄປຕອບໃຫ້. ແລ້ວອີກຜູ້ໃດທີ່ວ່າມີຂໍ້ມູນທີ່ວ່າຢາກມາເພີ່ມເຕີມ ຫຼືວ່າທີ່ຂ້ອຍເວົ້າໄປນີ້ມັນບໍ່ທັນສົມບູນ ບໍ່ທັນຄົບຖ້ວນ ຫຼືມັນຂາດຕົກບົກຜ່ອງຫັ້ນນະ ກໍສາມາດມາແຊນຳກັນໄດ້ ມາອະທິບາຍຊ່ອຍກັນຢູ່ໃນກ່ອງຄອມເມັນ. ຖ້າຜູ້ໃດຄິດວ່າຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ແລ້ວກໍຝາກກົດຕິດຕາມໃຫ້ນຳ ເພື່ອແຈ້ງເຕືອນໄວ້ຄລິບໜ້າ. ຂອບໃຈທີ່ວ່າຮັບຊົມຮັບຟັງຈົນຈົບຄລິບ.